ກອງປະຊຸມປົກຄອງແຂວງບໍລິຄຳໄຊ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ ໄດ້ຈັດຂຶ້ນໃນວັນທີ 22 ເມສາ 2025 ຢູ່ຫ້ອງປະຊຸມຫ້ອງວ່າການແຂວງ, ເປັນປະທານໂດຍແມ່ນທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ມີການນຳຂອງແຂວງ, ພະແນກການເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານຜົນການຈັດຕັ້ງປະຕິບັດວຽກງານພົ້ນເດັ່ນ ໄລຍະ 3 ເດືອນຕົ້ນປີ 2025 ເຫັນວ່າມີຫຼາຍວຽກງານທີ່ພົ້ນເດັ່ນ ໂດຍໄດ້ເອົາໃຈໃສ່ແກ້ໄຂບັນຫາສີ່ເຖື່ອນ ແລະ ເກົ້າຫົວຂໍ້ສຳມະນາວິທະຍາສາດຂອງແຂວງ. ຄະດີອາຍາເກີດຂຶ້ນ 50 ເລື່ອງ, ກັກຜູ້ຖືກຫາ 40 ຄົນ, ຍຶດຂອງກາງໄດ້ຈຳນວນໜຶ່ງ, ສາມາດມ້າງ ແລະ ແກ້ໄຂຄະດີຢາເສບຕິດໄດ້ 88 ລາຍ, ກັກຜູ້ຕ້ອງຫາ 236 ຄົນ, ຍຶດຂອງກາງຢາບ້າໄດ້ 212,000 ກວ່າເມັດ, ຢາໄອສ໌ 45 ກິໂລ, ແປ້ງສີຂາວຜະລິດຢາເສບຕິດ 108 ກິໂລ, ເຄື່ອງອັດຢາບ້າໜຶ່ງເຄື່ອງ. ພ້ອມນັ້ນຍັງໄດ້ສຸມໃສ່ການພັດທະນາເສດຖະກິດໃຫ້ດີຂຶ້ນ. ໂດຍໃນໄລຍະຜ່ານມາໄດ້ອອກໃບຢັ້ງຢືນການຈັດຕັ້ງປະຕິບັດໂຄງການລົງທຶນຂອງລັດ 139 ສະບັບ, ມູນຄ່າ 31 ຕື້ກວ່າກີບ, ກວດກາຄວາມສຳເລັດຂອງໂຄງການ 22 ຄັ້ງ, ໄດ້ອອກອະນຸຍາດໃຫ້ຜູ້ລົງທຶນພາກເອກະຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃນກິດຈະການສຳປະທານແປດໂຄງການ, ມູນຄ່າ 147 ຕື້ກວ່າກີບ, ສາມາດເກັບລາຍຮັບໄດ້ 576 ກວ່າຕື້ກີບ, ເທົ່າກັບ 34 ກວ່າສ່ວນຮ້ອຍ, ໃນນັ້ນຜູ້ສູນກາງ 210 ຕື້ກວ່າກີບ, ເທົ່າກັບ 32 ກວ່າສ່ວນຮ້ອຍຂອງແຜນການປີ ແລະ ຜູ້ທ້ອງຖິ່ນ 366 ກວ່າຕື້ກີບ, ເທົ່າກັບ 35 ກວ່າສ່ວນຮ້ອຍຂອງແຜນປີ. ພ້ອມນັ້ນ, ວຽກງານວັດທະນະທຳສັງຄົມ, ວຽກງານປົກຄອງ, ວຽກງານຍຸຕິທຳ ແລະ ວຽກງານອື່ນໆ ກໍໄດ້ຮັບການພັດທະນາໃຫ້ດີຂຶ້ນເປັນກ້າວໆ. ໃນກອງປະຊຸມຄັ້ງນີ້ ຍັງໄດ້ຮັບຟັງການລາຍງານວຽກງານພົ້ນເດັ່ນຈຳນວນໜຶ່ງ ຈາກພາກສ່ວນທີ່ກ່ຽວຂ້ອງ ເປັນຕົ້ນແມ່ນ ມາດຕະການການປ້ອງກັນ ແລະ ຮັບມືຕໍ່ອັກຄີໄພ, ການຊຸກຍູ້ສົ່ງເສີມການຜະລິດພືດລະດູແລ້ງ, ການຄຸ້ມຄອງລາຄາຢາງພາລາ ແລະ ມັນຕົ້ນ, ຄວາມຄືບໜ້າໃນການກະກຽມເປີດຂົວຂ້າມນ້ຳຂອງແຫ່ງທີ 5. ພ້ອມນັ້ນຍັງໄດ້ມີການສະເໜີປະກອບຄວາມຄິດເຫັນໃສ່ບົດສະຫຼຸບລາຍງານ ແລະ ວຽກງານທີ່ພົ້ນເດັ່ນຕ່າງໆ ເພື່ອເປັນການສົ່ງເສີມດ້ານດີ, ແກ້ໄຂປັບປຸງບາງຂໍ້ຄົງຄ້າງ ແລະ ພັດທະນາແຕ່ລະວຽກງານໃຫ້ດີຂຶ້ນໃນຕໍ່ໜ້າ.